ສະບາຍດີພີ່ນ້ອງໝົດສູ່ຜູ້ສູ່ຄົນທີ່ເຄົາລົບຮັກແພງເດີ ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວນຶກພາໄປເຊັ່ນເກົ່າເຊັ່ນເຄີຍ. ກະຫຼາຍມື້ແລ້ວທີ່ບ່າວນຶກບໍ່ໄດ້ລົງຄລິບພີ່ນ້ອງເນາະ ເພາະວ່າອາທິດກ່ອນນີ້ແມ່ເຖົ້າເນາະ ຫຼືວ່າແມ່ແຟນຂອງບ່າວນຶກເສຍຊີວິດ ກະເລີຍໄດ້ເຮັດງານພີ່ນ້ອງເນາະ ໄດ້ຈັດງານ ແລ້ວກະຍັງເພິ່ນແບບຄະລຳ ຫຼືວ່າຄຳບໍ່ໃຫ້ເຮັດວຽກຫັ້ນນະ ບໍ່ໃຫ້ອອກໄປ ບໍ່ໃຫ້ເດີນທາງໄກມາຫຍັງຫັ້ນນະເນາະ ເຂົາຄະລຳເນາະ ແລ້ວກະມື້ນີ້ຈຶ່ງໄດ້ຖ່າຍຄລິບໃຫ້ທຸກຄົນໄດ້ເບິ່ງ ແຕ່ວ່າມື້ນີ້ແມ່ນບ່າວນຶກຈະໄປໄຮ່ເນາະ ນີ້ ເປ້ບັກໃຫຍ່ໆ ພີ່ນ້ອງເນາະ ເຄື່ອງ ແລ້ວກະມື້ນີ້ກະມານຳສາວລີເນາະ ສາວລີກຳລັງເປັນຕາກ້ອງຢູ່ພີ່ນ້ອງເນາະ ສະບາຍດີສາວລີ. ສະບາຍດີ. ສາວລີ ແມ່ຂອງສາວລີເສຍເນາະ ມັນອາທິດກ່ອນນີ້ ກະເລີຍໂຈະຢຸດບໍ່ໄດ້ ໄດ້ຖ່າຍຄລິບເນາະ ມື້ນີ້ກະໄປໄຮ່ຂອງອັນບ່າວນຶກເນາະ ເຮົາຈະໄປເບິ່ງເຂົາສັກເຂົ້າໄຮ່ພີ່ນ້ອງເນາະ ສັກເຂົ້າໄຮ່ເນາະ ອັນນີ້ກະເປັນໄຮ່ ແຕ່ບໍ່ແມ່ນໄຮ່ເຮົາ ອັນນີ້ຈະເປັນໄຮ່ເຂົາເດີ ທາງກໍຈະເປັນທາງລົດຊິງ ທາງລົດຊິງ ລົດຈັກກໍໄປໄດ້ ແຕ່ວ່າລົດຈັກນີ້ອາດຈະຍາກໆ ໜ້ອຍໜຶ່ງພີ່ນ້ອງ ເພາະວ່າເວລາຝົນຕົກແລ້ວມັນຈະປຽກ ປຽກແລ້ວລົດຂຶ້ນໄປບໍ່ໄດ້ ມີແຕ່ລົດຊິງເນາະ ຫຼາຍຄົນກໍໜ້າຈະບໍ່ຮູ້ອັນລົດຊິງວ່າແມ່ນລົດຫຍັງຫັ້ນນະ ລົດຊິງແມ່ນລົດທີ່ຕ່າງໄດ້ທາງໜ້າແລ້ວກະທາງຫຼັງພີ່ນ້ອງເນາະ ຄົນຂັບແມ່ນຢູ່ເຄິ່ງກາງຫັ້ນນະເນາະ ຕອນເຊົ້ານີ້ກໍຝົນຕົກໜ້ອຍໜຶ່ງ ບໍ່ແມ່ນຝົນ ມັນເປັນໝອກ ນ້ຳໝອກຕົກພີ່ນ້ອງເນາະ ທາງກໍຈະມື່ນເລັກໆ ນ້ອຍໆ ເພາະວ່າເປັນທາງແດງທາງດິນ ນີ້ທາງຮອຍຕີນລົດຊິງພີ່ນ້ອງ ນີ້ເພິ່ນຕ່າງເຄື່ອງໄປສົ່ງຮອດໄຮ່ບ່າວນຶກພຸ້ນແຫຼະ ເຂົາກໍກັບຄືນເນາະ ເຂົາສົ່ງແຕ່ເຄື່ອງຊື່ໆ ທາງກະຊັນແຮງພີ່ນ້ອງເນາະ ເຄື່ອງໜັກ ໂອ້ຍ ຕຸກນ້ຳ ສາວລີ ໂອ້ ບໍ່ກິນນ້ຳເທື່ອ ເຮົາກິນເຂົ້າເຊົ້າເມື່ອກີ້ນີ້ພີ່ນ້ອງເນາະ ເອົາ ສາວລີ ເມື່ອຍບໍ່? ດົນບໍ່ໄດ້ຂຶ້ນພູແລ້ວພີ່ນ້ອງເນາະ ມີແຕ່ເລາະຖ່າຍຄລິບ ມີແຕ່ຂີ່ລົດເລາະຖ່າຍຄລິບ ດົນບໍ່ໄດ້ຂຶ້ນພູຫັ້ນນະ ກະເລີຍຍັງບໍ່ລຶ້ງບໍ່ຊິນເທື່ອ ກະເລີຍເມື່ອຍແຮງພີ່ນ້ອງເອີຍ ມື້ນີ້ສາວລີວ່າຊິຂົ້ວກິນໃຫ້ຄົນງານພີ່ນ້ອງເນາະ ມື້ນີ້ບໍ່ຮູ້ວ່າມີອັນຄົນໄປຫຼາຍບໍ່ເນາະ ບັນຍາກາດພີ່ນ້ອງເນາະ ເມື່ອຍບໍ່ສາວລີ? ສາວລີເມື່ອຍແລ້ວ ເປັນອັນຟ້າບົດຢູ່ ນີ້ ພູ ສາຍພູນັ້ນມັນຍາວພີ່ນ້ອງເນາະ ມີອັນໝອກປົກຄຸມ ມັນຈະເຮັດໄຮ່ພີ່ນ້ອງເນາະ ຄັນບໍ່ເຮັດໄຮ່ກໍບໍ່ໄດ້ກິນເຂົ້າ ບໍ່ມີເຂົ້າກິນ ນີ້ ໄປທາງນີ້ລະ ໄປນີ້ກໍໄດ້ ນີ້ ທາງນີ້ເປັນທາງລົດ ນີ້ຈະເປັນທາງຍ່າງໄປ ລັດໄປນີ້ເນາະ ນີ້ທາງລົດນີ້ກໍໄປພຸ້ນ ແລ້ວກໍໂຄ້ງມາພີ້ອີກ ເຮົາຈະໄປທາງລັດເອົາກໍໄດ້ ດຽວເຮົາໄປເຈີກັນຢູ່ໄຮ່ເນາະ ເບິ່ງວ່າຄົນງານເຮົາມື້ນີ້ຈະຫຼາຍສ່ຳໃດເນາະ ແລ້ວກະເບິ່ງວ່າມື້ນີ້ຊິແລ້ວບໍ່ເນາະ ໂອເຄ ດຽວເຮົາໄປເຈີກັນຢູ່ທີ່ໄຮ່ເລີຍ. ເມື່ອຍແຮງພີ່ນ້ອງ ທາງໄປໄຮ່ມັນໄກໂພດ ແຕ່ກະໃກ້ຊິຮອດແລ້ວ ເມື່ອຍ ການເຮັດໄຮ່ບໍ່ທຳມະດາເນາະ ຕ້ອງເຫື່ອໄຫຼໄຂ່ຍ່ອຍ ເມື່ອຍພີ່ນ້ອງເນາະ ແຕ່ກະຈຳເປັນເນາະ ຄັນບໍ່ເຮັດໄຮ່ກະບໍ່ມີເຂົ້າກິນ ບໍ່ໄດ້ກິນເຂົ້າແລ້ວພີ່ນ້ອງເອີຍເນາະ ບາງຄົນກະວ່າຕັດໄມ້ທຳລາຍປ່າຈັ່ງຊັ້ນຈັ່ງຊີ້ຫັ້ນນະ ແຕ່ຖ້າເຮົາບໍ່ຖາງປ່າເຮັດໄຮ່ກະບໍ່ມີອັນເຂົ້າກິນຫັ້ນນະເນາະ ການເຮັດໄຮ່ນີ້ນະ ຖາງປ່າບາງທີເພິ່ນກະຈະຖາງແຕ່ບ່ອນດຽວຫັ້ນ ແລ້ວກະຫຼັງຈາກນັ້ນເຂົາກະເອົາແຕ່ໄຮ່ເກົ່າຫັ້ນນະເນາະ ຈະບໍ່ໄປຖາງປ່າ ແບບປາດົງມາຫຍັງຫັ້ນນະ ເພິ່ນກໍຈະເອົາແຕ່ບ່ອນເກົ່າຫັ້ນແຫຼະເນາະ ຈະບໍ່ໄດ້ຂະຫຍາຍອີກ ຄັນບໍ່ໄດ້ໄປຖາມນຳອັນສະເໜີນຳອັນຜູ້ໃຫຍ່ບ້ານ ຫຼືວ່ານາຍບ້ານຫັ້ນນະເນາະ. ຄັນເຮົາຈະບຸກເບີກອັນປ່າດົງຢູ່ພຸ້ນຢູ່ພີ້ ເຮົາກໍຕ້ອງໄດ້ແຈ້ງເນາະ ໄດ້ແຈ້ງຂັ້ນເທິງກ່ອນ. ຕອນນີ້ກໍໃກ້ຊິຮອດແລ້ວພີ່ນ້ອງເນາະ ດຽວບ່າວນຶກຈະປິ່ນກ້ອງໃຫ້ທຸກຄົນໄດ້ເບິ່ງໄຮ່ຂອງບ່າວນຶກຢູ່ທາງໃນພຸ້ນພີ່ນ້ອງເນາະ. ນີ້ ສາວລີຍ່າງໄປກ່ອນແລ້ວເນາະ ຫິ້ວຊາມແລ້ວກໍຄົກເດ້. ແມ່ນ ນີ້ເພິ່ນກຳລັງອັນສັກເຂົ້າໄຮ່ ກຳລັງປຸກເຂົ້າຢູ່ພີ່ນ້ອງເນາະ. ບາງຄົນອາດຈະບໍ່ຮູ້ເທື່ອ ບໍ່ຮູ້ປຸກເຂົ້າຈັ່ງໃດເນາະ ສັກເຂົ້າໄຮ່ຫັ້ນນະເນາະ. ບາງຄົນກໍຍັງບໍ່ທັນຮູ້ເທື່ອ ກໍດຽວບ່າວນຶກຈະໃຫ້ທຸກຄົນໄດ້ເບິ່ງຈັກໜ້ອຍເນາະ ວ່າເປັນຈັ່ງໃດ ແລ້ວກໍມາເບິ່ງຜົນງານຂອງເຮົາໃນມື້ນີ້ວ່າມີຈັກຮ້ອຍພີ່ນ້ອງເນາະ. ໜ້າຈະບໍ່ຮອດຮ້ອຍດອກ ປະມານ 30 40 50 ຄົນນີ້ລະເນາະ. ເມື່ອຍແຮງພີ່ນ້ອງເນາະ. ນີ້ ຕອນນີ້ກໍມາຮອດໄຮ່ແລ້ວພີ່ນ້ອງເອີຍ ເບິ່ງຫຍ້າຕຶບຮົກແຮງພີ່ນ້ອງເນາະ ຍັງບໍ່ທັນໄດ້ເສຍຫຍ້າ ຖາງຫຍ້າເທື່ອ. ເຮົາຕ້ອງໄດ້ປຸກເຂົ້າກ່ອນເນາະ ປຸກເຂົ້າ ຫຼັງຈາກທີ່ເຮົາປຸກເຂົ້າສຳເລັດແລ້ວ ເຮົາຈຶ່ງໄດ້ເສຍຫຍ້າ ຖາງຫຍ້າເນາະ. ຢູ່ຫົວໄຮ່ພຸ້ນມີອັນໜໍ່ໄມ້ ໄມ້ຊ້າງພີ່ນ້ອງເນາະ ຫຼາຍອອກໄມ້ພີ່ນ້ອງເນາະ. ມື້ໜ້າຊວນອັນສາວລີມາຂຸດໜໍ່ໄມ້ຢູ່ນີ້ ໃຫ້ທຸກຄົນໄດ້ເບິ່ງກ່ອນເນາະ. ນີ້ ພຸ້ນຕູບເນາະ ຕູບໄຮ່ຂອງບ່າວນຶກເນາະ ເອົາໄຮ່ລົກເນາະ. ປີກາຍນີ້ກໍເອົາຢູ່ບ່ອນນີ້ແຫຼະພີ່ນ້ອງເນາະ. ເຂົ້າມັນກໍໄດ້ແຕ່ 50 60 ເປົາຊື່ໆເນາະ ຕໍ່ປີ. ນີ້ ເພິ່ນກຳລັງປຸກເຂົ້າຢູ່ພຸ້ນ ເຫັນບໍ່? ໜ້າຈະຮອດ 70-80 ພຸ້ນບໍເນາະ. ນີ້ ໂອ້ ຫຍ້າຕຶບແຮງພີ່ນ້ອງເນາະ. ບາງທີອາດຈະຊື້ຢາມາຂ້າພີ່ນ້ອງເນາະ ຕຶບຈັ່ງຊີ້ເນາະ. ບາງທີເພິ່ນກໍຈະຖາງເອົາເນາະ. ນີ້ ເບິ່ງ ຖາມແມ່ເບິ່ງກ່ອນວ່າມື້ນີ້ຈັກຄົນເນາະ. ມາໜ້ອຍ ເອົາລົດຊິງມາຈ້ຳໄຮ່ເລີຍພີ່ນ້ອງເນາະ ສະບາຍແລ້ວຕອນນີ້ເນາະ. ປີກາຍນີ້ລົດໄຮ່ບໍ່ມາຮອດຊ້ຳ. ຈັກຮ້ອຍ? 50 ປາຍ 50. ນີ້ກຳລັງແກງຊີ້ນໝູພີ່ນ້ອງເນາະ. ໃກ້ຈະເດືອດແລ້ວ. ນ້ອງຂໍກິນບໍ່? ຮະ? ຮະ? ຕຳບັກຫຸ່ງແມະ ໃຫ້ສາວລີຕຳບັກຫຸ່ງພີ່ນ້ອງເນາະ ເຮັດສົ້ມຕຳ. ເມື່ອກີ້ນີ້ເຮົາກໍໄດ້ຊື້ອັນອ່າງ ຫຼືວ່າຊາມໃຫຍ່ມາພີ່ນ້ອງເນາະ ອະລັງການງານສ້າງແຮງເນາະ. ເປັນຕາຮັກແຮງເນາະ ມີຫຼາຍສີ. ມື້ນີ້ຜົນງານຂອງເຮົາ 50 ຄົນພີ່ນ້ອງເນາະ. ນີ້ດຽວໃຫ້ທຸກຄົນໄດ້ເບິ່ງເນາະ ໃບໜ້າແຕ່ລະຄົນ ຄົນງານຂອງເຮົາມື້ນີ້ເນາະ. 50 ນ້ອງແມ່ນ 50 ປາຍຄົນພີ່ນ້ອງເນາະ. ຂອງກິນເຮົາກໍມີປາດຸກ ແລ້ວກໍມີຊີ້ນໝູເນາະ. ມື້ວານນີ້ບ່າວນຶກໄດ້ຊື້ອັນຂອງກິນມາເນາະ. ຄົນງານເນາະ ກໍມີເຫຼົ້າເນາະ ເຫຼົ້າຂາວແມ່ນບໍ່ ຫຼືວ່າ M150. ສະບາຍດີເດີ ເຫັນບໍ່? ສະບາຍດີ. ຄົນງານຂອງເຮົາເນາະ ມີແຕ່ຜູ້ຫຼໍ່ໆທັງນັ້ນເລີຍເນາະ. ໝັ່ນ ຂະຫຍັນ ເກັ່ງເນາະ. ໂອ້ ສຽງອັນນັ້ນ ສຽງມັນຫຍັງວະ? ສຽງແມງໄມ້ຮ້ອງເນາະ. ໂອ້ຍ ແມ່ປູກອັນນີ້ໄວ້ນີ້ເນາະ ຜັກຫອມແປນພີ່ນ້ອງເນາະ ງາມໆເນາະ. ເມື່ອວານນີ້ມັນກໍໄດ້ຊື້ມາຫຼາຍແລ້ວ ແຕ່ວ່າຢູ່ໄຮ່ນີ້ກໍມີເນາະ ບໍ່ນຶກກໍບໍ່ຄິດວ່າຈະມີຜັກຫອມແປນຢູ່ນີ້ເນາະ. ຢູ່ໃນຕູບນີ້ໜ້າຈະມືດໆ ພີ່ນ້ອງເອີຍ. ດຽວເຮົາຈະມາເບິ່ງເພິ່ນ ເຂົາເອີ້ນຈັ່ງໃດວະ ໃສ່ເຂົ້າ ໃສ່ລົງໃນຮູລຸງພີ່ນ້ອງເນາະ. ອັນນີ້ຈະເປັນໄມ້ລຸງພີ່ນ້ອງເນາະ ຈະສັກໄປເນາະ. ບາງຄົນອາດຈະບໍ່ຮູ້ເທື່ອ ສັກຈັ່ງຊີ້ ແລ້ວກະບິດຈັ່ງຊີ້ເນາະ. ນີ້ມັນກໍຈະເປັນຮູແບບຈັ່ງຊີ້ພີ່ນ້ອງເນາະ. ເພິ່ນກໍຈະເອົາເຂົ້າເປືອກກັນໃສ່ລົງນີ້ເນາະ. ຄົນທີ່ຮູ້ແລ້ວກະຢ່າວ່າກັນເດີເນາະ. ບ່າວນຶກກະສາທິດ ຫຼືວ່າອະທິບາຍໃຫ້ບາງຄົນເນາະ ທີ່ຍັງບໍ່ທັນຮູ້ຫັ້ນນະ. ປາຍນີ້ກໍຈະເປັນເຫຼັກເດ້ພີ່ນ້ອງເນາະ ດອກລຸງເນາະ ເຫຼັກເນາະ. ເພິ່ນກໍຈະເຮັດດ້າມຍາວໆຈັ່ງຊີ້ເນາະ. ຄົນສັກກໍສັກມາເນາະ. ນີ້ ແດດກຳລັງອອກ ສ່ອງໃສ່ກົ້ນຜູ້ໃສ່ເຂົ້າມາພີ່ນ້ອງເນາະ. ນີ້ ສາວລີຕຳບັກຫຸ່ງ ຊອຍບັກຫຸ່ງແລ້ວໆ ພີ່ນ້ອງເນາະ. ມີແຕ່ຖ້າຕຳເຄື່ອງ ແລ້ວກໍປຸງເລີຍເນາະ ກິນເລີຍ ກິນໄດ້ເລີຍ. ນີ້ ອັນນີ້ແມ່ນເອົາອັນເຮັດໄຮ່ລົກເກົ່າພີ່ນ້ອງເນາະ. ປີກາຍນີ້ກະເຮັດຢູ່ບ່ອນດຽວນີ້ເນາະ ປີນີ້ກະມາເຮັດຢູ່ບ່ອນເກົ່ານີ້ພີ່ນ້ອງເນາະ. ຈະບໍ່ໄດ້ໄປຖາງປ່າອີກພີ່ນ້ອງເນາະ ເຮັດແຕ່ບ່ອນເກົ່ານີ້ເນາະ. ຄ້າຍໆແບບນາຫັ້ນນະ ເນາະ. ປີກາຍນີ້ກໍເຮັດຢູ່ນີ້ກໍໄດ້ 50 60 70 ເປົາພີ່ນ້ອງເນາະ. ປີນີ້ກໍຍັງບໍ່ທັນຮູ້ວ່າຈະໄດ້ຈັກເປົາຈັກສອບພີ່ນ້ອງເນາະ. ເພາະວ່າປີກາຍນີ້ແມ່ນຄົນງານແມ່ນ 80 ປາຍຄົນພີ່ນ້ອງເນາະ ແຕ່ວ່າປີນີ້ແມ່ນມີແຕ່ 50 ປາຍຄົນເນາະ ຫຼຸດລົງນະພີ່ນ້ອງເນາະ. ທຳມະດາກໍເພີ່ມຂຶ້ນ ແຕ່ວ່າມັນຫຼຸດລົງເນາະ ເກືອບເຄິ່ງພີ່ນ້ອງເນາະ. ແຕ່ງກິນກໍແຕ່ງກິນພີ່ນ້ອງເນາະ ສີ່ຫ້າຄົນພຸ້ນແຫຼະ ຜູ້ເຮັດກິນເນາະ ຄົວກິນພີ່ນ້ອງເນາະ. ສຸກໄປໝໍ້ໜຶ່ງເນາະ. ຊີ້ນໝູແກງ ເຕັມໝໍ້ໃຫຍ່ພີ່ນ້ອງເນາະ. ນີ້ແມ່ນແກງປາດຸກເນາະ. ຜູ້ສາວຫ້ວຍເພາະນີ້ເນາະ ສາມຄົນ ຜູ້ສາວຫ້ວຍເພາະເນາະ. ຜູ້ແຊຜູ້ສາວກໍມານຳກັນເນາະ ຜູ້ເຖົ້າຜູ້ແກ່ກໍໄປນຳກັນ ເດັກນ້ອຍກໍໄປນຳກັນເນາະ. ຜູ້ສາວກໍໄປນຳກັນຈັ່ງຊີ້ແຫຼະພີ່ນ້ອງເນາະ. ສາວບ້ານຫ້ວຍເພາະ ຜູ້ໃດກໍຜູ້ຈົບຜູ້ງາມ ໝັ່ນຂະຫຍັນເນາະ. ໃຜທີ່ໄດ້ເປັນແຟນນະ ໂອ້ ສຸດຍອດເລີຍພີ່ນ້ອງເນາະ. ສາວທິບ ສາວນ້ອຍ ສາວຫຍັງເກາະ? ຜູ້ນີ້ຊື່ຫຍັງເກາະນະ ນ້ອຍ? ຮະ? ຊື່ທັນ ບໍ່ເຫັນໜ້າເນາະ. ຮະ? ຊື່ພັນ ແມ່ນບໍ່? ບໍ່ເຫັນໜ້າເດ້ເນາະ. ໂອ້ ນີ້ ໂອ້ ສາວຫ້ວຍເພາະ ໝັ່ນຂະຫຍັນພີ່ນ້ອງເອີຍເນາະ ສຸດຍອດເລີຍເນາະ. ຈະໃສ່ໄປເປັນແຖວ ນີ້ ຂ້າງນັ້ນກໍກຳລັງຂຶ້ນມາແລ້ວເນາະ. ຜູ້ໃດກໍເກັ່ງໆ ກ້າມໃຫຍ່ໆ ພີ່ນ້ອງເນາະ. ນີ້ລົດຊິງກໍເອົາມາຈຳຕູບຈຳໄຮ່ເລີຍພີ່ນ້ອງເນາະ. ສະບາຍເນາະ ທາງມື່ນເລັກໆ ນ້ອຍໆ ນີ້ມັນຂຶ້ນໄດ້ພີ່ນ້ອງເນາະ. ເພາະວ່າມັນຕີນໃຫຍ່ເດ້ ຕ່າງຄອງ ຕ່າງເຄື່ອງຕ່າງນ້ຳມາພີ່ນ້ອງເນາະ. ສ່ວນຄົນງານແມ່ນຈະຍ່າງມາເນາະ ມີແຕ່ຕ່າງແຕ່ເຄື່ອງເນາະ ລົດຊິງນີ້ ຕ່າງແຕ່ເຄື່ອງເນາະ ຕ່າງເຄື່ອງກໍເຕັມແລ້ວພີ່ນ້ອງເນາະ. ນີ້ກໍຈະເປັນຖັງນ້ຳເນາະ ໃສ່ນ້ຳເນາະ ນ້ຳມາໃຊ້ເນາະ ຕັກນ້ຳມາໃຊ້ຢູ່ໃນໄຮ່ນີ້ລະພີ່ນ້ອງເນາະ. ນີ້ເພິ່ນກໍຈະສັກມາຈັ່ງຊີ້ເນາະ. ນີ້ ຜູ້ຊາຍຈະສັກເນາະ ຜູ້ຍິງຈະໃສ່ເນາະ ໃສ່ກໍມີທັງຜູ້ຍິງ ແລະກໍເດັກນ້ອຍເນາະ. ແຕ່ວ່າຜູ້ຍິງນີ້ຈະບໍ່ສັກແລ້ວພີ່ນ້ອງເນາະ ຖ້າບໍ່ຈຳເປັນແທ້ໆນະ. ຈະໃຫ້ແຕ່ຜູ້ຊາຍສັກ ເພາະວ່າຜູ້ຊາຍແຂງແຮງຫັ້ນນະເນາະ. ແຂງແຮງ ເກັ່ງ. ເນາະ. ມີແຕ່ຜູ້ກາມໃຫຍ່ໆທັງນັ້ນເລີຍເນາະ ຜູ້ຊາຍເນາະ ຜູ້ຍິງເດັກນ້ອຍແມ່ນໃສ່ເນາະ. ຜູ້ຊາຍສັກໆ ໂອ້ ໜ້າເຈີຍມາທາງພີ້ ເຈີດມາທາງນີ້ພີ່ນ້ອງເນາະ. ອາດຈະແບ່ງກຸ່ມກັນເນາະ ໃຜທີ່ສັກໄວເພິ່ນກໍຈະໄປນຳກັນຫັ້ນພີ່ນ້ອງເນາະ. ສັກຊ້າກໍມານຳກັນນີ້ເນາະ. ຫ້າຄົນນີ້ ມາສັກໆ ມາເປັນແຖວນີ້ ງາມຈັ່ງຊີ້ພີ່ນ້ອງເນາະ. ຜູ້ໃສ່ກະລົງໄປ ຈັກໜ້ອຍເພິ່ນກໍຈະໃສ່ຂຶ້ນມາພີ່ນ້ອງເນາະ. ຈົ່ງທາງຫຼາຍຈັກໜ້ອຍ ບໍ່ມີເຂົ້າກິນເດ້ເນາະ. ເອີ ຫຍັບໆມາເນາະ. ມ່ວນພີ່ນ້ອງເນາະ. ເອີ ສັກເຂົ້າໄຮ່ເນາະ ເຕັ້ນໄປນຳເນາະ ເຮັດວຽກໄປນຳພີ່ນ້ອງເນາະ. ເອີ ສະໜຸກສະໜານເບີກບານເນາະ. ເປີດເພງແດນ ແລ້ວກະເຕັ້ນ ແລ້ວກະເຮັດວຽກໄປນຳເນາະ. ເອີ ຄືວ່າແບບມີຄວາມສຸກຫຼາຍແຮງເນາະ. ເອີ ຜູ້ສັກກະສັກໄປກ່ອນພີ່ນ້ອງເນາະ. ເອີ ສັກຫຼືວ່າຈັ່ງໃດເນາະ ມະນຸດກະເອີ້ນແຕ່ສັກເນາະ. ສັກໆໆໆ ລົງໄປກ່ອນ ແລ້ວກະຜູ້ໃສ່ກະໃສ່ໄປເນາະ. ເອີ ໃສ່ເຂົ້າໄປນຳຫຼັງພີ່ນ້ອງເນາະ. ຜູ້ໃສ່ກະຍັງບໍ່ທັນ ກຳລັງເນາະ. ຜູ້ໃສ່ກະກຳລັງໃສ່ມາຫັ້ນພີ່ນ້ອງເນາະ. ເອີ 50 ປາຍ ແຕ່ວ່າຄືວ່າຫຼາຍພີ່ນ້ອງເນາະ ຄືວ່າ 100 ຄົນນີ້ນະເນາະ. ໄປສັກເຂົ້າໄຮ່ມາແລ້ວກໍພັກຜ່ອນພີ່ນ້ອງເນາະ ພັກຜ່ອນກໍບໍ່ແມ່ນພັກຜ່ອນແລ້ວ ບັດນີ້ເຕັ້ນພີ່ນ້ອງເນາະ ມ່ວນແຮງເນາະ. ພຸ້ນນະ ນີ້ ໂອ້ ເຮັດວຽກມາແລ້ວເມື່ອຍໆ ແລ້ວຍັງເຕັ້ນອີກພີ່ນ້ອງເນາະ. ເອີ ນະ ສອງຄົນນີ້ແມ່ນໄປແຈກນ້ຳໃຫ້ຄົນງານເຮົາເນາະ. ເອີ ຜູ້ບ່າວກັບຜູ້ສາວ ບໍ່ແມ່ນໃດ ມີແຟນອະໄລຄົນນີ້ນະເນາະ. ເອົາໄປແຈກເຂົ້າເນາະ ສອງຄົນເອົາໄປແຈກນ້ຳພີ່ນ້ອງເນາະ. ແຈກໃຫ້ເປັນແຖວໄປພີ່ນ້ອງເນາະ. ໄປແລ້ວ. ຜູ້ຍິງກຳລັງເລີ່ມໃສ່ລຽບໄປນີ້ພີ່ນ້ອງເນາະ. ໃສ່ໄປທາງຂວາງພີ່ນ້ອງເນາະ. ຜູ້ສັກໄປພຸ້ນແລ້ວເນາະ ສັກໄປກ່ອນແລ້ວນີ້. ນີ້ ຜູ້ສາວກໍມາພີ່ນ້ອງເນາະ ຜູ້ສາວຫຼາຍພີ່ນ້ອງ ຜູ້ສາວອັນບ້ານບ່າວນຶກເນາະ ເປັນບ້ານຫ້ວຍເພາະ ເມືອງໄຊຍະບູລີ ແຂວງໄຊຍະບູລີເນາະ ລາວເໜືອ. ສະອອນແຮງພີ່ນ້ອງເນາະ. ສາມັກຄີກັນເນາະ ອັນນີ້ກໍຈະເປັນການເອົາແຮງກັນເນາະ ກະຕອບແຮງກັນເນາະ. ໃສ່ເປັນແຖວພີ່ນ້ອງເນາະ. ຫຍ້າຕຶບແຮງພີ່ນ້ອງ ເຄືອໄມ້ກໍຫຼາຍແຮງ. 50 ປາຍຄົນ ເບິ່ງແລ້ວຄືວ່າຫຼາຍ ແລ້ວກໍຄືວ່າຮອດ 100 ຄົນພຸ້ນພີ່ນ້ອງເນາະ. ເອີ ຫຍັບມາພີ້ລະ ສາລີກໍໃສ່ພີ່ນ້ອງເນາະ. ນີ້ ຄົນໃສ່ກໍກຳລັງເລີ່ມແລ້ວພີ່ນ້ອງເນາະ ເລີ່ມໃສ່ເຂົ້າມາແລ້ວບັດນີ້ເນາະ. ນີ້ເອົາເຂົ້າເປືອກໃສ່ເຂົ້າມາເນາະ ບາງຄົນອາດຈະບໍ່ຮູ້ເນາະ ບາງຄົນຮູ້ແລ້ວກໍຢ່າວ່າເດີເນາະ ຢ່າວ່າໃຫ້ເວົ້ານຶກເດີເນາະ. ອັນນີ້ກໍຈະເປັນການອະທິບາຍ ຫຼືວ່າເປັນສາທິດໃຫ້ຜູ້ທີ່ບໍ່ຮູ້ຫັ້ນນະເນາະ ປູກເຂົ້າໄຮ່ເນາະ ຢູ່ທາງຝັ່ງໄທໜ້າຈະບໍ່ມີແລ້ວເນາະ ປູກເຂົ້າໄຮ່ແບບຈັ່ງຊີ້ຫັ້ນນະເນາະ ມີແຕ່ເຮັດແຕ່ນາມັນຫຍັງຫັ້ນນະ ຫຼືວ່າປູກຢ່າງອື່ນເນາະ ແຕ່ວ່າປູກເຂົ້າໄຮ່ຄືຢູ່ໃນລາວນີ້ໜ້າຈະບໍ່ມີແລ້ວພີ່ນ້ອງເນາະ. ນີ້ກໍຍັງເປັນແບບອາຊີບແບບດັ້ງເດີມພີ່ນ້ອງເນາະ ເປັນອາຊີບແບບດັ້ງເດີມຢູ່ເນາະ ສືບທອດກັນມາຕັ້ງແຕ່ກີ້ໆພຸ້ນລະພີ່ນ້ອງເນາະ. ເລັ່ງແຕ່ໄດ້ວະ ເລັ່ງແຕ່ໄດ້ວະ ເວົ້າເປັນພາສາທ້ອງຖິ່ນພີ່ນ້ອງເນາະ. ມາທາງນີ້ກ່ອນເນາະ. ຄົນງານແຕ່ລະຄົນເກັ່ງໝັ່ນພີ່ນ້ອງເນາະ ໄວເນາະ. ເບິ່ງຄຳ ນີ້ເບິ່ງວິທີການໃສ່ເນາະ ບາງຄົນອາດຈະບໍ່ຮູ້ ບາງຄົນຮູ້ແລ້ວກະຢ່າເນາະ. ນີ້ ຈັ່ງຊີ້ ນີ້ມາເອົາແນວເຂົ້າເດີເນາະ ຜູ້ໃສ່ກໍມາເອົາເຂົ້າເນາະ ກະກຽມຈະໄປໃສ່ໄປປູກ. ແນວເຂົ້ານີ້ບໍ່ຮູ້ວ່າຈັກສອບຈັກເປົານີ້ນະ. ມາໃສ່ເປົາແມ ທັນຊະ ສອງເປົາ ຮະ ສາມເປົາປາຍເນາະ ສາມສອບປາຍພີ່ນ້ອງເນາະ. ເຂົ້າເປືອກນ້ອງໃສ່ບໍ່? ສາວລີຢາກໃສ່ແມ່ນບໍ່? ໃຫ້ສາວລີໃສ່ເນາະ ສາວລີກະດົນບໍ່ໄດ້ໃສ່ແລ້ວພີ່ນ້ອງເນາະ. ຢູ່ບ້ານເພິ່ນກະເບິ່ງແຕ່ແມ່ເນາະ ຈົນແມ່ເສຍແລ້ວກະຈຶ່ງບໍ່ໄດ້ເບິ່ງແມ່ແລ້ວບັດນີ້ເນາະ ມາເຮັດວຽກແລ້ວບັດນີ້ເນາະ ມາໃຫ້ຕະຫຼອດແລ້ວບັດນີ້. ໃສ່ໂລດຽວກໍໄດ້ຕິ 2 ໂລ ສອງຖ້ວຍ. ນີ້ພີ່ນ້ອງເນາະ ເຂົ້າເປືອກ ເຂົ້າໄຮ່ພີ່ນ້ອງເນາະ. ນີ້ງາມໆ ເມັດຍາວ. ອັນນີ້ເຂົ້າກຳແມ່ນບໍ່? ອັນນີ້ແມ່ນເຂົ້າກຳພີ່ນ້ອງເນາະ. ອັນນີ້ແມ່ນເຂົ້າອັນທຳມະດາເນາະ ຄ້າຍໆເມັດເຂົ້ານາເລີຍພີ່ນ້ອງເນາະ. ຢູ່ໄຮ່ແມ່ຂອງບ່າວເນິກເນາະ ບັນຈຸແນວເຂົ້າສາມສອບປາຍພີ່ນ້ອງເນາະ. ປີກາຍກະສາມສອບປາຍນີ້ລະ ສາມສອບຫຼືວ່າສີ່ສອບ. ແຕ່ປີນີ້ເອົາມາແຕ່ສາມສອບເນາະ ສາມເປົາປາຍ. ພຸ້ນ ທັງເຕັ້ນທັງເຮັດວຽກພີ່ນ້ອງເນາະ ພຸ້ນ ພຸ້ນເນາະ ທັງເຕັ້ນທັງອັນເຮັດວຽກໄປນຳເນາະ ມ່ວນແຮງເດ້. ປະມານ 11 ໂມງນີ້ກະ 11 ໂມງຕອນທ່ຽງເນາະ 11 ຫຼືວ່າ 12 ໂມງທ່ຽງນີ້ກະຈະກິນເຂົ້າທ່ຽງພີ່ນ້ອງເນາະ. ດຽວວັນນີ້ກະຈະໃຫ້ທຸກຄົນໄດ້ເບິ່ງຕອນກິນເຂົ້ານຳແດ່ຈັກໜ່ອຍເນາະ. ຮອດເວລາກິນເຂົ້າກິນນ້ຳແລ້ວເດີບັດນີ້ເນາະ. ຂອງກິນເຮົາແຊບໆ ພີ່ນ້ອງເນາະ ແກງຊີ້ນໝູໃສ່ຜັກກາດ ແລ້ວກະແກງປາດຸກເນາະ ໃສ່ເຫັດ ໝົກຂະແໜບເນາະ ໝົກຂະແໜບຜັກກູດໄຮ່ ຜັກກູດງອງ ຜັກກູດງອງ ຜັກກູດໄຮ່. ນີ້ຊ່ອງຫາເຂົ້າພີ່ນ້ອງເນາະ ຢູ່ຫາໃຫຍ່. ເອົາ ກິນ ກິນ ກິນ. ຈຳ ຈຳ. ມາເດີພີ່ນ້ອງ ກິນເຂົ້ານຳກັນເດີ. ໝູກະທະເນາະພີ່ນ້ອງ ກັບ 11 ໂມງພໍດີ ກິນເຂົ້າເນາະ. ກຳລັງແພງ ກຳລັງ. ບ່າວຊົນເຜົ່າໄປ ຊົນເຜົ່າລົວ ນຸ່ງເສື້ອໄປຢູ່ ເສື້ອລົວຢູ່ ຄືຢູ່ເນາະ ຊົນເຜົ່າລົວ ຊົນເຜົ່າໄປເດ້ເນາະ. ເຮົາເປັນຊົນເຜົ່າລົວ ຊົນເຜົ່າໄປກໍຕ້ອງນຸ່ງຊຸດໄປ ຊຸດລົວ. ກິນເກັ່ງກໍເນາະ ກິນເກັ່ງກໍ ເຜົ່າລົວມີແຕ່ຜູ້ດຽວນີ້ລະ. ຢອກເດີພີ່ນ້ອງເນາະ ກະແມ່ນໝົດນີ້ລະເນາະ. ຊົນເຜົ່າລົວ ຊົນເຜົ່າໄປເນາະ ບາງຄົນກໍເອີ້ນຊົນເຜົ່າລົວ ບາງຄົນກໍເອີ້ນຊົນເຜົ່າໄປເນາະ. ຊົນເຜົ່າລົວຢູ່ທາງຈັງຫວັດນ່ານ ປະເທດໄທກໍຍັງມີເດ້ ບໍ່ແມ່ນແຕ່ຢູ່ໃນລາວເນາະ. ເອົາ ກິນ ກິນ ກິນ. ໂອ້ ເມື່ອກີ້ກໍລືມເນາະ ລືມຊື້ເຫຼົ້າ ຟ້າວເດ້ ເມື່ອກີ້ກໍໄດ້ ມາແຕ່ເຊົ້າ 5 ໂມງ 6 ໂມງ. ພູສັກກິນກ່ອນເນາະ ພູສັກແບບມາໄວກ່ອນອັນນັ້ນນະ ກ່ອນພູໄຊເນາະ. ພູໄຊຍັງບໍ່ທັນແລ້ວເທື່ອພີ່ນ້ອງເນາະ. ມີແຕ່ພູສັກມາກິນກ່ອນເນາະ. ແລ້ວກະເປັນແຕ່ຜູ້ຊາຍໝົດເນາະ ກະເທີຍກະບໍ່ມີພີ່ນ້ອງເນາະ ມີແຕ່ຜູ້ຊາຍ. ຜູ້ຍິງເນາະ ພຸ້ນກຳລັງໃສ່ມາເນາະ ຍັງບໍ່ເຄິ່ງເທື່ອ ໃສ່ມາ. ອໍ ຈຳຜິດລະພີ່ນ້ອງເນາະ. ນີ້ ສາວລີກະຍັງບໍ່ແລ້ວຊ້ຳເນາະ ມາເສີບອາຫານກ່ອນ. ເຮັດສົ້ມຕຳໃຫ້ເພິ່ນເດ້ລະ ລ້າງມືພຸ້ນ ຢູ່ທາງເທິງພຸ້ນ. ເນາະ ຜູ້ສາວກຳລັງເຮັດສົ້ມຕຳ ປຸງສົ້ມຕຳຢູ່ເນາະ. ນີ້ ກິນເຂົ້າສາມັກຄີເນາະ ແຊບໆເນາະ ແດດກຳລັງອອກຮ້ອນໆຈັກໜ້ອຍແດ່ເນາະ ກິນສົ້ມຕຳກະໂອເຄເນາະ ເໝາະເນາະ. ບັນຍາກາດເນາະ ການກິນເຂົ້າກິນນ້ຳນະ. ຂອງກິນມີຫຼາຍຢ່າງເນາະ. ຈ່ອງຍັງຊານະ. ເຈົ້າມາຈື່ເນາະ. ນ້ອງນາຈ່ອງຍັງຊາກະນ້ອງນັນກລີເດ້. ເປັນຕາແຊບແຮງ. ເພິ່ນບໍ່ໄດ້ກິນເຂົ້າແລ້ວ ແລ້ວກໍເພິ່ນກໍຈະນັ່ງຢູ່ບ່ອນຮົ່ມພຸ້ນເນາະ ຫຼືວ່າເຂົາກຳລັງກິນເຂົ້າຢູ່ ຍັງບໍ່ແນ່ໃຈເນາະ. ພຸ້ນ ໜ້າຈະກິນເຂົ້າຢູ່ຫັ້ນເນາະ. ແມ່ນແລ້ວ ກຳລັງກິນເຂົ້າຢູ່ພຸ້ນເນາະ. ມັນເຢັນດີພີ່ນ້ອງ ມັນມີຮົ່ມຕົ້ນໄມ້ຫັ້ນເດ້ເນາະ. ກິນເຂົ້າແລ້ວ? ຫຶ? ສາວໄດ໋ນີ້ນະ ສາວໄດ໋ ສາວລູກໜຶ່ງ. ກິນຢູ່ອັນກາງໄຮ່ເພິ່ນເນາະ ແຕ່ວ່າມັນກະເຢັນດີເນາະ ລົມພັດມາເຢັນເຢັນເນາະ ແລ້ວກະມີອັນຮົ່ມຕົ້ນໄມ້ນີ້ນະ. ວ່າ ບັນຍາກາດດີແຮງພີ່ນ້ອງເນາະ ມາກິນເຂົ້າຢູ່ນີ້. ຄິດວ່າກິນສົ້ມ ບໍ່ແມ່ນ ກຳລັງກິນເຂົ້າຢູ່ນີ້ ກິນເຂົ້າຢູ່ເນາະນີ້. ຜູ້ຊາຍທີ່ສັກເມື່ອກີ້ລະ ເພິ່ນໄປພັກຜ່ອນຢູ່ຮົ່ມພຸ້ນເນາະ ບາງຄົນກໍຂຶ້ນໄປເທິງພຸ້ນພີ່ນ້ອງ. ນີ້ ເສີບອາຫານນີ້ເນາະ ເຫັນບໍ່? ງາມ ງາມເນາະ. ເຂົາຂີ້ອາຍພີ່ນ້ອງເນາະ ຂີ້ອາຍ ຂີ້ອາຍ ຂີ້ອາຍ. ນີ້ ເບິ່ງໜໍ່ໄມ້ເຮົາດູ ມັນປົນກັນພີ່ນ້ອງເນາະ. ບ່າວເນີກັບສາວລີກໍຫາກໍປອກແລ້ວນີ້ເນາະ ມັນປອກຢູ່ນີ້ເລີຍ. ເມື່ອກີ້ໄປຊອກຢູ່ເທິງພຸ້ນເດ້. ພູນີ້ມັນຊັນເດ້ພີ່ນ້ອງເນາະ ເບິ່ງຢູ່ໃນກ້ອງຄືມັນບໍ່ຊັນເດ້ ແຕ່ວ່າຕົວຈິງແລ້ວມັນຊັນພີ່ນ້ອງເນາະ. ໂອ້ຍ ບາງຊ່ວງບາງຕອນກໍບໍ່ໄດ້ຖ່າຍໃຫ້ທຸກຄົນໄດ້ເບິ່ງເນາະ. ກໍບໍ່ໄດ້ຫຼາຍພີ່ນ້ອງເນາະ ໄດ້ເຄິ່ງຖົງຢາງສີຂຽວໆຫັ້ນ ສີຟ້ານະພີ່ນ້ອງເນາະ. ສາວລີກໍເມື່ອຍແຮງພີ່ນ້ອງເນາະ ລົ້ມເນາະ ເສື້ອຊົງເປື້ອນໝົດພີ່ນ້ອງເນາະ. ຈັກໜ້ອຍເຮົາກໍໄປອັນຊ່ວຍເຂົ້າບຸນໜຶ່ງເນາະ ເຮົາຈຶ່ງ ຕອນແລງເຮົາຈຶ່ງໄດ້ກັບບ້ານພີ່ນ້ອງເນາະ. ຕອນນີ້ກໍເວລາ 1 ໂມງແລ້ວພີ່ນ້ອງເນາະ ກໍອາກາດຮ້ອນແຮງແລ້ວພີ່ນ້ອງເນາະ ເລີ່ມຮ້ອນແລ້ວເນາະ. ກະຊິປະມານນີ້ແຫຼະພີ່ນ້ອງເນາະ. ກະຍັງບໍ່ໄດ້ໄປເລາະຫາຜູ້ສາວໃນໝູ່ບ້ານໃນຊົນນະບົດເທື່ອພີ່ນ້ອງເນາະ. ມື້ນີ້ກະພໍດີມີວຽກກະເລີຍດົນບໍ່ໄດ້ຖ່າຍຄລິບໃຫ້ທຸກຄົນໄດ້ເບິ່ງໄດ້ຊົມ ແລ້ວກະເລີຍຖ່າຍຄລິບມາໄຮ່ພີ່ນ້ອງເນາະ. ມາໄຮ່ມາສວນມາປູກເຂົ້າໄຮ່ຫັ້ນແຫຼະພີ່ນ້ອງເນາະ. ເປັນໄຮ່ຂອງພໍ່ແມ່ຂອງບ່າວນຶກເນາະ. ເມື່ອກີ້ກະມາແຕ່ເຊົ້າພີ່ນ້ອງເນາະ ແຕ່ 5 ໂມງເຊົ້າ ມາແຕ່ເມືອງພຽງເນາະ ມາຮອດເມືອງໄຊຍະ 7-8 ໂມງນີ້ແຫຼະພີ່ນ້ອງເນາະ. ທາງລາດຢາງແລ້ວພີ່ນ້ອງ ແຕ່ວ່າມັນເປັນທາງໄກເນາະ 50 ກິໂລແມັດເນາະ 50 ກວ່າກິໂລແມັດເນາະ. ໂອເຄເນາະ ເອົາ ສຳລັບຄລິບນີ້ກະ ບ່າວດຶກກະຂໍລາພໍ່ແມ່ພີ່ນ້ອງໝົດສູ່ຜູ້ສູ່ຄົນໄປກ່ອນ ແລ້ວເຈີກັນໃນຄລິບຕໍ່ໄປເນາະ. ສະບາຍດີ ບາຍບາຍ. ມືດຳ ໄປຊອກໜໍ່ໄມ້ມາເມື່ອກີ້ພີ່ນ້ອງເນາະ.